ບັນດາພະນັກງານການນຳສາທາລະນະສຸກຈາກທົ່ວທຸກພາກລຸ່ມແມ່ນ້ຳຂອງ ໄດ້ຮ່ວມກັນໃນການຢັ້ງຢືນເຖິງຄວາມມຸ່ງຫວັງອີກຄັ້ງ ໃນການກຳຈັດພະຍາດມາລາເຣຍພາຍໃນປີ 2030 ໃນກອງປະຊຸມສຸດຍອດຜູ້ນຳອາຊີປາຊີຟິກຄັ້ງທີ 10 ວ່າດ້ວຍການກຳຈັດພະຍາດມາລາເຣຍ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໂດຍລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມກັບພັນທະມິດຜູ້ນຳອາຊີປາຊີຟິກ ເພື່ອການກຳຈັດພະຍາດມາລາເຣຍ ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ. ເຂົ້າຮ່ວມໂດຍມີລັດຖະມົນຕີກະຊວງສາທາລະນະສຸກ ຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ມຽນມາ. ນອກນີ້ຍັງມີຜູ້ແທນຈາກປະເທດກຳປູເຈຍ, ຈີນ, ຝຣັ່ງ, ຍີ່ປຸ່ນ, ໄທ, ຕີມໍເລສເຕ ແລະ ຫວຽດນາມ, ລວມທັງທະນາຄານພັດທະນາອາຊີ, ກອງທຶນໂລກ ແລະ ອົງການອະນາໄມໂລກ. ພາຍໃຕ້ຫົວຂໍ້ການດຳເນີນງານໂຄ້ງສຸດທ້າຍໃນລະດັບພາກພື້ນ ມຸ່ງໝັ້ນສູ່ປີ 2030, ກອງປະຊຸມຍັງໄດ້ເນັ້ນຢ້ຳເຖິງຄວາມຈຳເປັນຢ່າງຮີບດ່ວນໃນການເລັ່ງລັດມາດຕະການຕ່າງໆ ເພື່ອກຳຈັດພະຍາດໄຂ້ມາລາເຣຍໃຫ້ສຳເລັດໃນທົ່ວພາກພື້ນລຸ່ມແມ່ນ້ຳຂອງ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຍັງໄດ້ເນັ້ນໜັກວ່າ ຜົນສຳເລັດທີ່ເກີດຂຶ້ນຈາກຄວາມທຸ່ມເທຮ່ວມກັນ, ຄວາມມຸ່ງຫວັງທາງດ້ານການເມືອງ ແລະ ການເປັນຄູ່ຮ່ວມພັດທະນາທີ່ເຂັ້ມແຂງ. ຂ້າພະເຈົ້າມີຄວາມພາກພູມໃຈເປັນຢ່າງຍິ່ງທີ່ຈະປະກາດຄວາມມຸ່ງຫວັງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວອີກຄັ້ງ ໃນການບັນລຸເປົ້າໝາຍການກຳຈັດພະຍາດມາລາເຣຍພາຍໃນປີ 2030. ພວກເຮົາຮັບຮູ້ວ່າການບັນລຸເປົ້າໝາຍດັ່ງກ່າວ ບໍ່ພຽງແຕ່ຕ້ອງອາໄສຄວາມພະຍາຍາມທາງດ້ານວິຊາການ ແລະ ການດຳເນີນງານຢ່າງຕໍ່ເນື່ອງເທົ່ານັ້ນ, ແຕ່ຍັງຕ້ອງມີການເສີມສ້າງຄວາມເປັນເຈົ້າການຂອງປະເທດໃຫ້ເຂັ້ມແຂງຂຶ້ນ, ທັງໃນດ້ານການເງິນ, ການຄຸ້ມຄອງ ແລະ ຄວາມຮັບຜິດຊອບ. ກອງປະຊຸມສຸດຍອດຄັ້ງນີ້ບໍ່ພຽງແຕ່ແມ່ນເວທີສຳລັບການປະກາດເຈດຈຳນົງ ແລະ ຄວາມມຸ່ງຫວັງເທົ່ານັ້ນ, ແຕ່ຍັງເປັນເວທີສຳລັບຄວາມຮັບຜິດຊອບ ແລະ ການຕິດຕາມຜົນຂອງການດຳເນີນງານ. ສ່ວນທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ ໄດ້ກ່າວວ່າ ຄຳໝັ້ນສັນຍາຕ່າງໆທີ່ໄດ້ໃຫ້ໄວ້ນັ້ນ ຈະຕ້ອງໄດ້ຖືກສານຕໍ່ດ້ວຍການດຳເນີນງານຢ່າງຕໍ່ເນື່ອງ, ມີຄວາມຕັ້ງໃຈອັນໜັກແໜ້ນ ແລະ ຄວາມມຸ່ງຫວັງຢ່າງໝັ້ນຄົງ, ພ້ອມທັງໃຫ້ຄວາມສຳຄັນຕໍ່ກັບກຸ່ມປະຊາກອນ ແລະ ຊຸມຊົນທີ່ມີຄວາມສ່ຽງ ຫຼື ມີຂໍ້ຈຳກັດໃນການເຂົ້າເຖິງການບໍລິການສາທາລະນະສຸກ. ຄວາມກ້າວໜ້າທີ່ໄດ້ບັນລຸໃນພາກພື້ນແມ່ນ້ຳຂອງແມ່ນຄວາມສຳຄັນຢ່າງຍິ່ງ, ແຕ່ຜົນສຳເລັດເຫຼົ່ານັ້ນຍັງມີຄວາມບອບບາງ ແລະ ສາມາດຖົດຖອຍໄດ້. ໃນຊ່ວງເວລາທີ່ຫຍັບເຂົ້າໃກ້ຈຸດໝາຍການກຳຈັດພະຍາດມາລາເຣຍເທົ່າໃດ, ຍິ່ງແມ່ນຊ່ວງເວລາທີ່ຕ້ອງຮັກສາຄວາມມຸ່ງຫວັງທາງການເມືອງ, ເສີມສ້າງການຈັດຫາແຫຼ່ງທຶນພາຍໃນປະເທດ ແລະ ລົງທຶນໃນລະບົບຕ່າງໆທີ່ຈຳເປັນ, ບໍ່ພຽງແຕ່ເພື່ອຍຸຕິການແຜ່ເຊື້ອເທົ່ານັ້ນ, ແຕ່ຍັງເພື່ອສະກັດກັ້ນການກັບຄືນມາຂອງພະຍາດມາລາເຣຍອີກ. ໃນປີ 2026 ສຳລັບພາກພື້ນ, ໂດຍສະເພາະກຳປູເຈຍ, ລາວ ແລະ ຫວຽດນາມ, ຍັງມີຈຳນວນຄົນເຈັບຢູ່ໃນລະດັບ 100 ກວ່າກໍລະນີ. ອີກ 3 ປີຂ້າງໜ້າ ຍິ່ງຈະເປັນໄລຍະທີ່ສຳຄັນທີ່ສຸດ ເພື່ອບັນລຸການຮັບຮອງປະເທດທີ່ປາສະຈາກພະຍາດໄຂ້ມາລາເຣຍ. ແຕ່ລະປະເທດຈະຕ້ອງໄດ້ບັນທຶກວ່າ ບໍ່ມີກໍລະນີຕິດເຊື້ອພາຍໃນປະເທດ ຕິດຕໍ່ກັນເປັນເວລາ 3 ປີ. ການຮັກສາຄວາມກ້າວໜ້າໃຫ້ຍືນຍົງ ຈະຂຶ້ນຢູ່ກັບການວາງແຜນໂຄງການທີ່ເຂັ້ມແຂງ, ການປະຕິບັດມາດຕະການສະກັດກັ້ນການສົ່ງເຊື້ອພະຍາດກັບຄືນຢ່າງເຕັມຮູບແບບ ແລະ ລະບົບການເຝົ້າລະວັງທີ່ສາມາດກວດຄົ້ນພົບ ແລະ ໂຕ້ຕອບກໍລະນີໄດ້ຢ່າງທັນທີ. ສຳລັບມຽນມາ ແລະ ໄທ, ເສັ້ນທາງສູ່ກໍລະນີພະຍາດໄຂ້ມາລາເຣຍຍັງມີຄວາມຊັບຊ້ອນຫຼາຍກວ່າ, ໂດຍມີການແຜ່ເຊື້ອຢ່າງຕໍ່ເນື່ອງໃນເຂດຊາຍແດນ ແລະ ໃນບັນດາຊຸມຊົນທີ່ມີຄວາມສ່ຽງ. ໂດຍລວມແລ້ວ, ວິທີການທີ່ແຕກຕ່າງກັນເຫຼົ່ານີ້ຈະເປັນປັດໄຈສຳຄັນໃນການຮັກສາໃຫ້ພາກພື້ນເຮົາສາມາດດຳເນີນໄປຕາມເປົ້າໝາຍ ເພື່ອການກຳຈັດພະຍາດມາລາເຣຍໃຫ້ສຳເລັດພາຍໃນປີ 2030. ພັນທະມິດຜູ້ຊີ້ນຳອາຊີປາຊີຟິກ ເພື່ອການກຳຈັດພະຍາດມາລາເຣຍ ໄດ້ນຳໃຊ້ຫຼັກຖານທາງວິຊາການເພື່ອຜັກດັນການປ່ຽນແປງນະໂຍບາຍໃນລະດັບສູງສຸດຂອງລັດຖະບານ ແລະ ສົ່ງເສີມການປະສານງານຂອງຜູ້ນຳໃນພາກພື້ນ, ໂດຍການຈັດການປະຊຸມຮ່ວມລະຫວ່າງການນຳລະດັບສູງຈາກຫຼາຍພາກສ່ວນ ນອກເໜືອຈາກຂະແໜງສາທາລະນະສຸກ, ການຕິດຕາມຫຼັກຖານ ແລະ ການລາຍງານຄວາມຄືບໜ້າ ພ້ອມທັງອຸປະສັກ ແລະ ການອຳນວຍຄວາມສະດວກໃນການຮ່ວມມືຊາຍແດນ. ພັນທະມິດຜູ້ນຳອາຊີປາຊີຟິກ ເພື່ອການກຳຈັດພະຍາດໄຂ້ມາລາເຣຍ ໄດ້ໃຫ້ການສະໜັບສະໜູນ ແລະ ອຳນວຍຄວາມສະດວກໃຫ້ແກ່ລັດຖະບານ ແລະ ຜູ້ນຳທາງການເມືອງ ສາມາດເຂົ້າເຖິງຂໍ້ມູນທັງລະດັບພາກພື້ນ ແລະ ລະດັບຊາດ, ພ້ອມທັງເປີດກວ້າງທັດສະນະກ່ຽວກັບແນວທາງ ແລະ ເຄື່ອງມືໃໝ່ໆ ທີ່ມີສັກກະຍະພາບປ່ຽນແປງສະຖານະການ ເພື່ອກຳຈັດພະຍາດໄຂ້ມາລາເຣຍໃຫ້ສຳເລັດຜົນ.